ນຳເມຍຂ້ອຍນີ້ ນຳເມຍອັນຜູ້ບ້ານກັງນີ້ ມັນເມືອນີ້ ຂ້ອຍມານອນຢູ່ອັນນີ້ ຢູ່ອັນປາກຊ່ອງນີ້ ບໍ່ແມ່ນປາກຊ່ອງອັນແດນໜາວເດ້ ປາກຊ່ອງຕົວນີ້ເດ້ ປາກຊ່ອງລະນ້ຳນີ້. ອັນນີ້ນັ້ນ ຜູ້ເຈົ້າບ້ານພັກອັນນີ້ ມາເຄາະ ຂ້ອຍນອນແລ້ວ ປອກໆ ແມ່ນຫຍັງ ຂ້ອຍວ່າ ອັນຜູ້ສາວຢາກມານອນນຳເຈົ້າ ເຈົ້າຊິເອົາບໍ່? ຫຼາຍປານໃດ? ຢູ່ 500,000 ພຸ້ນໃດ໋ ທີນີ້ຫາແຈ້ງ ໂອ້ຍ ຫຼາຍໂພດ ວ່າຂ້ອຍກໍບໍ່ມີເງິນ ຄັນວ່າເງິນ 2-3 ແສນນີ້ຂ້ອຍໃຫ້ຢູ່ວ່າ ຂ້ອຍໄປຖາມເງິນກ່ອນເດີວ່າ ໄປຖາມ ອັນຊູເອົາຄົນຕຸ້ຍຫຼາຍເດີ ເອົາຜູ້ດີຂ້ອຍນີ້ວ່າ ບອກໃຫ້ເຈົ້າໄປເບິ່ງເອົາວ່າຊັ້ນ ມັນຢູ່ໃນຮ້ານຫັ້ນ ຂ້ອຍກໍໄປແລ້ວບັດນີ້ ເອົາອີນີ້ວ່າ ໄປ ມັນກໍປຶບປັບ ຫອບນຳຂ້ອຍ ໄປຊີ້ເອົາໂລດ. ຜູ້ສາວນີ້ມີໃຫ້ເລືອກ ຜູ້ສາວນີ້ເນາະ. ເອົາແລ້ວ ມັນຢູ່ໃນຮ້ານ ໂອ້ ຊາວກະຫຼີ ມານຳແລ້ວ ບໍ່ແມ່ນໂຕເປັນໂລກເອດ ໂຕເຕັງໃສ່ມັນໂລດແລ້ວ ບໍ່ ມັນໂຕຢູ່ໃສ ຖາມມັນ ມັນກໍບອກບ້ານເກີດເມືອງນອນຢູ່ຫັ້ນຢູ່ນີ້ ຖ້າມັນຕິດໃຈແລ້ວເອົາກັນໄດ້ບໍ່? ໄດ້ ມັນວ່າ ເອົາ ລອງເບິ່ງວ່າ ໄປອາບນ້ຳວ່າ ບອກມັນໄປອາບນ້ຳ ອີນີ້ນັ້ນບໍ່ໄດ້ຖ່າຍ ອີນີ້ຫັ້ນ ລີເລືອລີລວດໄປ ສົນຢາກຕາຍ ປາດໂທ້ ຕົວເອງວ່າ ອົດຊະເອົາເດີ ວ່າມັນຊິແຈ້ງແລ້ວ ບ່າຍ 3 ແລ້ວ ແນວໃດກໍດີ 6 ໂມງພຸ້ນເດ້ ວ່າຈັ່ງຊິປ່ອຍອອກ ກິນເຂົ້າກິນຫຍັງນຳກັນ ຈັ່ງລາຈາກກັນວ່າ ຕົວເອງກໍໂຍກ ອາບນ້ຳສາມເທື່ອຄືນນັ້ນ ມັນຮ້ອນ. ເຫື່ອແຕກເຫື່ອແຕນ ເຫື່ອແຕກເຫື່ອແຕນອອກມາກໍດັນຄໍເພິ່ນເຈັບໄວ້ ມັນວ່າແມ່ນຊິສັງ. ສົມປານນັ້ນມັນກໍບໍ່ໄດ້ນອນເລີຍຊະພໍ່ຕູ້ເນາະ. ບໍ່ໄດ້ນອນ ຂ້ອຍກໍດີ ມື້ເຊົ້າມາຂ້ອຍກໍໄປຊື້ເອົາໄຂ່ສອງໜ່ວຍ ມາຕີໃສ່ອັນນັ້ນ ໄຂ່ໃໝ່ນີ້ລະ ຕີເອົາໄຂ່ແດງມັນມາກິນ ຈັ່ງມີແຮງ ຈັ່ງໄດ້ຍົກແຕ່ຫັ້ນມາ. ໂອ້ ໄປໄດ້ນີ້ແກ້ເມື່ອຍໄດ້ເນາະ. ມັນທົນແດ່. ກິນໄຂ່ກັບຫຍັງຕູ້ຈານ? ກິນແຕ່ໄຂ່ນີ້ບໍ່? ອັນນີ້ແຫຼະ ເຫຼົ້າເຮົາທຳມະດານີ້ແຫຼະ. ໂອ້ ຈັກໜ້ອຍນະເຫຼົ້ານີ້. ປະມານວ່າເຄິ່ງຈອກນ້ອຍນີ້ແຫຼະ ເຮົາຕີໃສ່ເຫຼົ້ານັ້ນ ເຮົາກິນແລ້ວ ໂອ້ຍ ມີແຮງໂຍດໂລດ. ໂຕນັ້ນ ນະ ໄດ້ສູດເດ້ນີ້ນະ. ເອົາແລ້ວ ສູດເດັດໄດ້ນີ້ນະ. ເອົາ ສູດແກ້ເມື່ອຍເດ້. ແກ້ເມື່ອຍ. ນ້ອງກໍໄຖນາເມື່ອຍ ກຶບກໍໄດ້ແຮງກັນເດ້ ເຮົາກໍ ໄຖນາເມື່ອຍ. ຈັ່ງວ່າການໄປວານນີ້ ຂ້ອຍກໍໄປອັນ ຂ້ອຍຢາກໄປເບິ່ງໝໍວານນີ້ ຂ້ອຍໄປເບິ່ງໝໍເດ້ວານນີ້. ແລ້ວການໄປເບິ່ງນັ້ນ ຂ້ອຍ ໝໍທີຫົກວານນີ້ນະ. ແລ້ວ ປາດໂທ້ ໝໍທີໜຶ່ງ ໝໍທີສອງ ໝໍທີສາມ ໝໍທີສີ່ນີ້ ພໍເປັນໄປໄດ້ ຢາກຄືແດ່ ໝໍຢູ່ອັນນີ້ນັ້ນ ໝໍນີ້ນັ້ນບໍ່ແມ່ນຖອຍໄປໜ້າ ຖອຍຄືນຫຼັງ ແມ່ນເບິດ. ອ້າວ ໝໍນີ້ນັ້ນ ຖອຍຄືນຫຼັງແລ້ວມັນເຊື່ອເນາະ. ເອີ ມັນເຊື່ອໄດ໋ ຖອຍໄປໜ້າບໍ່ເຊື່ອໄດ໋ ມັນອະນາຄົດ ມັນຕາບໍ່ທັນເຫັນ ຕາບໍ່ທັນເຫັນ. ເອີ ຕາບໍ່ທັນເຫັນ ຫູບໍ່ທັນພໍ້. ບັດໂຕນີ້ນັ້ນຖອຍຄືນຫຼັງແມ່ນເບິດ. ຕົວເອງກໍວ່າ ອັນໝໍຜູ້ນີ້ນີ້ສຳຄັນຫຼາຍເຕີບແລ້ວ. ຊ່ຳນີ້ຢູ່ໃນກະຕຸນກະໂຕເຮົາ ລາວຮູ້ຈັກເບິດ. ໝໍວານນີ້ຂ້ອຍວ່າ ຂ້ອຍນີ້ຊ່ຳນີ້ ຂ້ອຍນີ້ ແຕ່ວ່າເຄື່ອງໃນກະໂຕຂ້ອຍນີ້ມີຫຍັງ? ໂອ້ ມີແຕ່ເງິນ ມີແຕ່ຫຍັງເຈົ້າຫັ້ນແຫຼະ. ອ້າວ ບໍ່ເວົ້າຊະວ່າເຄື່ອງຢູ່ໃນ ຂ້ອຍເຂົ້າກະຕຸນກະໂຕນີ້ມີບໍ່? ບໍ່ມີ. ເວົ້າໃນນັ້ນມັນກໍມີຢູ່ແລ້ວເງິນນະເນາະ. ເວົ້າແນວຖືກ. ບັດແລ້ວ ບັດລາວຢາແລ້ວ ຂ້ອຍນີ້ຢູ່ໃນກະໂຕຂ້ອຍນີ້ ຄຳບາດໜຶ່ງກໍໄດ້ ຂ້ອຍເຂົ້າໃນກະໂຕຂ້ອຍນີ້. ເອົາແລ້ວ ມັນບໍ່ເຫັນ ມັນເພີກບໍ່ອອກ ເພິ່ນວ່າ. ຂອງເຈົ້າມັນຂັງ ມັນບັງເຈົ້າ ເພິ່ນເວົ້າໄປແນວນັ້ນໄດ໋ບັດນີ້. ຜູ້ອື່ນເດ້ບັດນີ້ ເຂົາເພີກ ເຂົາເພີກແລ້ວເຂົາອັນນັ້ນເບິ່ງ ເຂົາກໍຍັງຮູ້ຈັກ. ສະແດງວ່າ ເຂົາຮູ້ຈັກ ຄືໝໍຢູ່ບ້ານຫົງນີ້ເນາະ ລາວວ່າຄຳຢູ່ໃນເຈົ້າຫັກ ແຕ່ວ່າໜັກລະເບົານີ້ຂ້ອຍບໍ່ຮູ້ ຫາກມີຄຳໃນໂຕເຈົ້າ ລາວວ່າ. ຖືວ່າຖືກເດ້ຫະ ຄຳມັນຂ້ອຍແຂນນີ້ບໍ່ ໃນກະໂຕເຈົ້າ ເຂົ້າໃນກະໂຕເຈົ້າ ລາວວ່າ. ຜູ້ນີ້ກັບອັນຄົນບ້ານນາກອຍຫ້ວຍນີ້ກໍເວົ້າທ່ວງຄືກັນ. ຫັກອັນສ່ຽງໄພຄືກັນ ແຕ່ລະຄົນສ່ຽງໄພເບິດ. ບໍ່ ໝໍບ້ານນາກອຍນີ້ ໝໍນາງທຽມ. ແປວ່າເວົ້າໄປໂລດອັນນີ້ນະ. ໄປໂລດທຽມ ສອງສາມເທື່ອ ເທື່ອທີສາມຂ້ອຍໄປເບິ່ງນີ້ ຜູ້ນີ້ ຢູ່ນາຊາຍນີ້ກະເທື່ອທີສາມ ໝໍບ້ານຫົງນີ້ກະເທື່ອທີສາມນີ້ ແຕ່ລະເທື່ອຂ້ອຍໄປ. ບ້ານນີ້ລະຂ້ອຍບໍ່ເຊື່ອໝັ້ນ ເມຍຂ້ອຍເມືອນີ້ ເອົາໄປກະເມືອ ເອົາໄປກະເມືອແຫຼະ ກະໃຜກະເວົ້າຄວາມດຽວກັນ ກະບໍ່ແມ່ນວ່າຊິປະແຫຼກກັນ ກະຊິເວົ້າວ່າຂ້ອຍເຕະຂ້ອຍຕີຈັ່ງຊັ້ນຊີ້ ບັດຊິຂ້າຂ້ອຍບາດນີ້. ຂ້ອຍບໍ່ໄດ້ເຕະໄດ້ຕີແມ່ນບໍ່? ຄັນຂ້ອຍເຕະຂ້ອຍຕີ ຂ້ອຍຮ້າຍຂ້ອຍດ່າ ຂ້ອຍຫາດ່າຜີ ຕ້ອງມາບາບໃໝ່ໃສ່ໂທດກັບຂ້ອຍ ບໍ່ຫັນເວົ້າບາດນີ້. ບໍ່ ຄັນວ່າເມືອຂ້ອຍນຳເອົາເງິນ ຮີດຄອງແມ່ນເງິນຄ່າດອງ ຂ້ອຍກະສົ່ງໂລດ ໃຫ້ພໍ່ສົ່ງໂລດ. ຄັນຊິເວົ້າໄປຫຼາຍບັດ ເລື່ອງສັງຄົມຮຸນແຮງຫຼາຍໂພດນີ້ນະ. ແລະຈຳເປັນໃຫ້ພໍ່ເວົ້າໂລດນະ. ຄັນຂ້ອຍເວົ້າໄປຫຼາຍ ເຫັນບໍ່ ອັນບ້ານອັນກັງນັ້ນ ໂອ້ ຢູ່ບໍ່ໄດ້ເນາະ ຍ້ອນໂຕນີ້. ໃຜເດ້ໂທມາບາດນີ້? ຜູ້ສາວໂທມາແຕ່ຫຼັກ 20. ຜູ້ສາວ ຮັບເລີຍພີ່ກັນ. ຜູ້ສາວ ຮັບບໍ່? ຮັບແລ້ວພໍ່ຕູ້. ເບິ່ງຜູ້ສາວຊິວ່າແນວໃດເນາະ. ເນາະ. ເອີ ແນວໃດເນາະ? ຮະ? ເອົ້າ ແມ່ນຫຍັງ? ຂ້ອຍຖາມເຈົ້າ ເຈົ້າໂທມາຫາຂ້ອຍແລ້ວ ເວົ້າເບິ່ງດູ. ເຮັດຫຍັງ? ນັ່ງຢູ່ນີ້ແຫຼະ ໃນເຮືອນຂ້ອຍນີ້ແຫຼ້ວ. ເຮັດຫຍັງ? ເມື່ອຍນັ່ງແລ້ວກໍນອນຄົນຜູ້ດຽວເນາະ. ຢາກໄດ້ເຈົ້າມານັ່ງນຳ ນອນນຳກໍ ຮະ ໝົດແຫຼະ. ເບິ່ງ ໂທກັບ ໄດ້ເງິນເພິ່ນເບິດພໍ່ຕູ້ເອີຍ. ເບິດເນັດບໍ່ຈັກ. ຢ້ານມັນເບິດ. ບໍ່ ໂອ້ ເບີໂທທຳມະດາບໍ່? ໂອ້ ເນັດກໍເນັດ. ຜູ້ສາວຢູ່ຫຼັກ 20. ຫຼັກ 20. ສາວຜູ້ໄທ. ເຄີຍໄປຫາແລ້ວບໍ່ຜູ້ນີ້? ບໍ່ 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 ເຂົາເອົາເບີເອົາອັນນັ້ນ ເຫັນຮອດ ແຕ່ວ່າມັນ ເຫັນຮອດກະໂຕມັນ. ບໍ່ໄດ້ຫັ້ນແຫຼະ. ແນວໃດຫວາ? ມີວຽກຫຍັງ ໃຫ້ຂ້ອຍຂຶ້ນໄປຫາບໍ່? ອາໂລ ໃຫ້ຂ້ອຍຂຶ້ນໄປພຸ້ນບໍ່? ຈັ່ງວ່າໂທມານີ້. ເອົ້າ ໄປແມ ຫູໜວກ ຄົນຫູໜວກບໍ່ນີ້ນະ? ເບິດແຕ່ປ່ອງ. ຮະ ຂ້ອຍເວົ້ານຳກະເວົ້ານຳຂ້ອຍນີ້ຕິ. ໃຜເວົ້ານຳ ໃຜເວົ້ານຳເຈົ້ານີ້? ຜົວເຈົ້າໃດ໋. ເຈົ້າວ່າຜູ້ອື່ນບໍ່ເວົ້ານີ້ ຜົວເຈົ້າເດີນີ້ເດີ. ເຈົ້າຜູ້ບໍ່ທັນໄດ້ເຄີຍໄດ້ຜົວນັ້ນ ອັນນີ້ລະຜົວເຈົ້າ ຂ້ອຍນີ້ລະ. ເຂົ້າໃຈລະບໍ່? ເຈົ້າລອງເບິ່ງດູ ເຈົ້າບໍ່ເຄີຍໄດ້ຜົວນັ້ນ ລອງກັບຂ້ອຍເບິ່ງດູ. ເຂົ້າໃຈລະບໍ່? ຊິລອງເບິ່ງບໍ່ ຫຼືວ່າຊິເອົາອີ່ຫຼີ? ຮະ? ຮູບຂ້ອຍນະບໍ່? ອັນເຈົ້າສົ່ງມານະແມ່ ອັນນັ້ນເຈົ້ານະ ນິດເຈົ້ານະ. ຂ້ອຍຊິໃຫ້ເຂົາອັນນັ້ນໃຫ້ນີ້ ຂໍເປັນເພື່ອນຂ້ອຍນະແມ່. ອັນ ໄປແລ້ວໝໍ ອັນວ່າຊິ ອັນໝໍຜູ້ເວົ້າ ອັນເຈົ້າໃຫ້ຂ້ອຍນະ ໄປແລ້ວບໍ່ເຮືອນເຈົ້ານະ? ຍັງ. ຈັກໜ່ອຍລາວຍັງບໍ່ທັນພັກ ຍັງຈັກໜ່ອຍ ຍັງຈັກໜ່ອຍເດີ ລາວໄປເດີ. ລາວໄປແລ້ວ ລາວໃຫ້ລາວສົ່ງອັນນັ້ນມາໃຫ້ຂ້ອຍ. ເຈົ້າເອົາຮູບຂ້ອຍໄປນອນນຳເຈົ້າບໍ່ໄດ້ດອກ ຄັນບໍ່ເອົາກະໂຕຂ້ອຍນີ້. ເອົາແລ້ວບາດນີ້. ເຈົ້າເອົາຮູບຂ້ອຍ ເອົາອັນນິດຂ້ອຍໄປນອນນຳເຈົ້າບໍ່ໄດ້ດອກ ຄັນບໍ່ເອົາກະໂຕຂ້ອຍນີ້ໄປນອນນຳນັ້ນ ມັນຈະຈັບໄດ້ບາຍໄດ້. ຮະ? ຢາກເຫັນກໍເອົາບໍ່ໄດ້ດອກ ຄັນບໍ່ເອົາກະໂຕຂ້ອຍນີ້ໄປນັ້ນ ເຮັດຫຍັງໃຫ້ເຈົ້າກໍບໍ່ໄດ້. ຂ້ອຍຊິບອກ ຮະ? ເອົາ ຢາກເຫັນກໍຊິເຫັນຢູ່ດອກຮູບນະ ຫາກເຮັດເຈົ້າບໍ່ໄດ້. ຄັນເອົາກະໂຕຂ້ອຍໄປແລ້ວກໍ ໂອ້ຍ ເຈົ້ານອນບໍ່ຫຼັບຄັກ. ຂ້ອຍບອກເຈົ້າເທົ່ານີ້ລະ. ຄັນວ່າເຈົ້າເຫັນຮູບແລ້ວໂທເດີ ຂ້ອຍຊິຂຶ້ນໄປເດີ. ເວົ້າຄັກແນ່ໃດ ແມ່ເຈົ້າໃຫ້ຂ້ອຍ ໃຫ້ເຈົ້າເອົາກັບຂ້ອຍ ອັນຊຸຂ້ອຍຫຼາຍ ເຮັດແລ້ວຄືຄວາມບໍ່ພໍໃຈນີ້. ຄືຂ້ອຍນີ້ເວົ້າສຽງ ຄືຂ້ອຍນີ້ເວົ້າສຽງດັງໆໂລດນີ້ ຈົນຍັງຍິນຮອດເທວະດາພຸ້ນ. ຟັງຊັດເນາະ. ເອີ ບໍ່ແມ່ນຊິຍິນແຕ່ໃນໂລກລຸ່ມນີ້ ເທວະດາພຸ້ນກໍຍັງຍິນ ຄັນຂ້ອຍເວົ້ານັ້ນ. ເຈົ້າກໍເວົ້າດັງໆນີ້ເປັນຫຍັງ? ຢ້ານຂ້ອຍຍັງຍິນຊະບໍ່? ໂອ້ຍ ຂ້ອຍຢາກໄດ້ເມຍວັນນີ້ເດ້ ເວົ້າສຽງບໍ່ດັງວັນນີ້ ຄືຊິບໍ່ຮ້າຍບໍ່ເປັນເນາະ. ບັດຜູ້ໄທຊ້ຳ ໂອ້ຍ ສຽງຫວານປານອັນນ້ຳອ້ອຍເດືອນຫ້າ ເຂົາວ່າ. ດ່າກໍບໍ່ໄດ້ຮ້າຍເດ້ ຜູ້ໄທດ່ານີ້ ຜີຫ່າມຶງ ວ່າຊັ້ນ ແມ່ນບໍ່? ດ່າກັນດ່າວ່າຜີຫ່າກໍຜີຫ່າມຶງ ວ່າຊັ້ນ. ຄັນໝໍລາວເທິງນີ້ບໍ່ໄດ້ໃດ ບັກຕາດຳເອີຍ ໄປໄວເບິ່ງ ວ່າຊັ້ນ. ໂອ້ຍ ບໍ່ໄດ້ ໝໍລາວເທິງນີ້ ດ່າໄວຮ້າຍງ່າຍ. ຄັນຜູ້ໄທດ່າ ໂອ້ຍ ຫວານປານນ້ຳເຜິ້ງເດືອນຫ້າ ເຂົາວ່າ. ລອງ ລອງດ່າກັບລາວໜ້ອຍ. ມື້ໃດເຈົ້າຊິໃຫ້ຂ້ອຍຂຶ້ນໄປນະ ໂທມາບອກເດີ. ຄັກແນ່ອີ່ຫຼີໃດ ຢາກເປັນເຂີຍແມ່ເຖົ້ານີ້ ລອງເບິ່ງນາຈັກເທື່ອນີ້ນະ ມັນຊິເປັນແນວໃດ? ເອົາແລ້ວບາດນີ້. ເທົ່ານັ້ນລະ ຢູ່ດີມີແຮງ ໝໍນັ້ນໄປແລ້ວໃຫ້ມັນອັນນັ້ນມາໃຫ້ເດີ. ເອີ ເພິ່ນຢາກເຫັນເຮົາ. ແມ່ເຖົ້າ. ເຮັດໄປສັງເຮົາວ່າ ເວົ້າຕັ້ງແຕ່ເຊົ້າພຸ້ນ ຈັກເທົ່າໃດເທື່ອແລ້ວໂທມານະ. ໄດ້ເບີໄດ້ໃສ? ເນາະ ໄດ້ເບີມາໄດ້ໃສ? ຮະ? ໄດ້ເບີກັນໄດ້ໃສ? ເບີໂທ ກໍໝໍອັນນີ້ແຫຼະ ໝໍຢູ່ອັນປ່າໜາມນີ້ ແມ່ນລະ ມັນຂຶ້ນໄປເຮັດການຢູ່ ເຮັດວຽກຢູ່ຫຼັກ 20. ແລ້ວມັນວ່າຊິເອົາບໍ່ຕູ້ເມຍວ່າຊັ້ນ ໂອ້ ຖາມເນາະປະຕູ ເມຍບໍ່ ຫຼືຜູ້ສາວ ຜູ້ສາວ ຜູ້ສາວຊິເອົາຢູ່ ຄັນເມຍນະເຮົາເອົາແລ້ວ. ເຮົາບໍ່ເອົາອີກວ່າ. ບາດນີ້ລະ ຂ້ອຍຊິໄປເວົ້າໃຫ້ ຜູ້ສາວບໍ່ທັນໄດ້ຜົວຈັກເທື່ອ. ໂອ້ ຄັນມີຜົວບໍ່ເອົາໄດ້ວ່າ. ບໍ່ ກະໜຶ່ງມາປະຜົວກໍເອົາຢູ່. ຄັນບໍ່ມີຜົວນັ້ນ ຄັນມີຜົວແລ້ວບໍ່ເອົາ ຢ້ານຜົວເຂົາຮ້າຍເຮົາວ່າ. ເນາະ. ຈັ່ງຊີ້ໄດ໋ ເຮົາເວົ້ານັ້ນ ຄືກັນກັບອັນໝໍອັນນັ້ນໂທມາເຊົ້ານີ້ ຄືເວົ້າຄັກແທ້ເນາະອ້າຍ ໝໍຫຼາຍຢູ່ອັນແກ້ງເກີບພຸ້ນ. ເອົາ ກະຄັກແຫຼະເຮົາເວົ້າ ເລື່ອງເວົ້ານີ້ໃຜບໍ່ຊ່ຳເຮົາດອກ ເລື່ອງເວົ້ານີ້ ເຮົາຄົນຊື່ ເວົ້າກໍເວົ້າຕາມມັນໂລດ ບໍ່ແມ່ນຊິເວົ້າອອກນອກຈັ່ງຊັ້ນຈັ່ງຊີ້ ບໍ່ ມີຫຍັງກໍເວົ້າຕາມນັ້ນ. ຄືກັນກັບລູກຫຼານ ຢາກເຂົ້າຄຳເດີ ຂ້ອຍຊິບອກໃຫ້ ຄຳນີ້ຂ້ອຍມີຄຳເອງ ຂ້ອຍຄຳຂ້ອຍເອງ ອັນເຂັມຄຳນັ້ນ ກະຈາກຄຳ ຂ້ອຍບໍ່ແມ່ນວ່າຊິບົ່ງເຂົ້າແທງເຂົ້າບໍ່. ສົມມຸດເຈົ້າຕ້ອງການເຂົ້ານຳຂ້ອຍ ເຂົ້າສູດເຂົ້າໂລດນີ້ ເຂົ້າໃຈບໍ່ແຫຼະ? ເຂັມນັ້ນເຫຼັ້ມໜຶ່ງ 4000 4000 ບາດ 4000 ບາດຕໍ່ເຫຼັ້ມ. ສູດເຂົ້າໃຫ້ເບິ່ງໂລດ ໃຫ້ເບິ່ງກັບຕານີ້ໂລດ ມາໃຫ້ເຈົ້າເບິ່ງໂລດ ເຂັມນີ້ ນີ້ ຂ້ອຍຊິເຂົ້າເຈົ້ານີ້ ຮັກສາພາຍໃນຫຼາຍຢ່າງ. ເລື່ອງຄົນເຮັດນີ້ ເວົ້າແຈ້ງໂລດ ເຮັດສອງຕາບໍ່ເຫັນນີ້ ເວົ້າຂໍອະນຸຍາດນັ້ນ ປືດກົ້ນໃສ່ມັນໂລດ. ບໍ່ມີ ຄັນຂ້ອຍເຂົ້າແລ້ວນັ້ນ. ອັນໜຶ່ງ ອັນສອງມາ ຢາກເຂົ້າລ່ຳເຂົ້າລວຍໃນກະຕຸນກະໂຕນັ້ນ ວ່າແຕ່ເວົ້ານຳຄົນ. ຄືສົມມຸດເຈົ້າຢາກຂາຍຄວາຍ ຂ້ອຍໄປຕໍ່ເຈົ້າ ເຂົານັ້ນໃຫ້ຢູ່ອັນ 10 ລ້ານ ຄວາຍເຈົ້ານະ ຂ້ອຍໄປຕໍ່ລະ 5 ລ້ານຍັງໄດ້ໃດ໋. ເອົາແລ້ວ ໄດ້ນຳເຈົ້າອັນເຄື່ອງອັນນີ້ນັ້ນ ຕໍ່ເຄິ່ງໜຶ່ງ ຫາກໃຫ້ຄະລຳໄດ້ໃດ໋ ຄະລຳບໍ່ໄດ້ມັນຈືດມັນຈາງໂຕນີ້ນັ້ນ. ມັນເສຍໂລດ. ຂ້ອຍບອກເຈົ້າເທົ່ານີ້ແຫຼະ. ຄະລຳນີ້ ຄະລຳນອນນຳຜູ້ສາວບໍ່ ຫຼືຄະລຳແບບໃດ? ຄະລຳບໍ່ໄດ້ກິນແນວມັນອັນນັ້ນຫັ້ນແຫຼ້ວ ແນວກິນ ຄະລຳແນວກິນ ສັດຫັ້ນແຫຼະ. ໂອ້ ມັງສັງ 10 ຢ່າງແລ້ວມັນບໍ່ໃຫ້ກິນ 10 ຢ່າງ. ບໍ່ແມ່ນວ່ານັ້ນ ແມ່ຍິງນັ້ນ ຕີແຕ່ມັນບໍ່ໃຫ້ ບໍ່ມານອນນຳ ນອນຮອດພາກເຊົ້າ ໄດ້ເນາະ. ແຕ່ຂ້ອຍນີ້ກໍມີຢູ່ແລ້ວ ຂ້ອຍກໍຍັງບໍ່ໄດ້ແຄະກັບແມ່ຍິງນີ້ ຂາດແມ່ຍິງໄປຮອດອັນ 9 ມື້ 10 ມື້ແລ້ວບໍ່ໄດ້ໂລດ. ສະເພາະຂ້ອຍນີ້ໄປຫາໂລດໃດ໋ ເຫັນບໍ່ວານນີ້ ຂ້ອຍກໍໄປຫາຊອກຫານັ້ນແຫຼະວານນີ້ ປານນັ້ນຢາກມານຳຂ້ອຍແລ້ວວານນີ້ ຄົນໄທວຽງຈັນ. ກັບຈັກໂມງວານນີ້? ໂຍ ຈັ່ງວ່າມາຮອດພີ້ແມ່ນ 3 ໂມງຫຼື 4 ໂມງ. ໂອ້ 3 ໂມງນີ້ລະ ຫຼືວ່າກັບຄ່ຳແວະຫາສາວນ້ອຍແຖວທາງມານະ. ໂອ້ຍ ຂ້ອຍໄປໄດ້ແລ້ວວານນີ້ນະ ຂ້ອຍໄປແລ້ວ ຫາເຂົາແລ້ວ. ເອົາແລ້ວ ບໍ່ນັ້ນດອກ ຂ້ອຍນະມັນຂາດບໍ່ໄດ້ລະ. ຜູ້ນີ້ເດ້ ຜູ້ໂທຫາກິນນີ້ ຮູ້ຈັກກັນດົນສ່ຳໃດເລີຍ? ຜູ້ລັກ ບໍ່ໄດ້ ບໍ່ທັນຮອດ 10 ມື້ສ່ຳໃດ. ໂອ້ ພົວພັນກັນກັບລາວນີ້. ກະອີກໜຶ່ງກໍຢູ່ບ້ານນາຄຳພັນນີ້ກະ ອັນນີ້ນັ້ນ ຄົນແບບ ໂອ້ ໝາກມ່ວງໄປເອົາອີກ ເອົາແມ ຫວານແທ້ໄດ໋ດຽວນີ້ມັນ ເນາະ ສຸກຄາຕົ້ນ. ແປວ່າ ອັນນີ້ນັ້ນມັນຄົນເປັນພະຍາດ ແລະຢາກໃຫ້ຂ້ອຍປົວ ປົວແລ້ວບໍ່ໃຫ້ວ່າຈັ່ງຊັ້ນຈັ່ງຊີ້ ຊິເອົາກັບຂ້ອຍໂລດ. ຄັນປົວເຊົາເປົ່າດີແລ້ວເອົາໂລດ ບໍ່ໃຫ້ແຕ່ງໃຫ້ແປງ ພໍ່ແມ່ກໍເວົ້າແນວນັ້ນ. ໃຫ້ຂ້ອຍຂຶ້ນໄປເບິ່ງ ມື້ອື່ນນີ້ກໍໄປກໍໄດ້ ມື້ໃດກໍໄດ້ ໄປເບິ່ງຊະກ່ອນ ເບິ່ງຜູ້ສາວນັ້ນ. ໂອ້ ແລ້ວຄົນນັ້ນເປັນອັນນັ້ນນາ ແປວ່າມັນເປັນເນື້ອມັນບໍ່ສົມບູນ. ມັນເປັນພະຍາດ. ໂອ້ ເປັນມານັ້ນໄດ້ 4-5 ປີແລ້ວ. ຂ້ອຍເບິ່ງນີ້ມັນຖືກຂອງເຂົາອີກນີ້ນັ້ນ ຮູ້ຈັກແລ້ວ. ຂ້ອຍປົວ ໂອ້ຍ ປອກກ້ວຍກິນຍັງຍາກ ປອກໄຂ່ກິນຍັງຍາກ. ບໍ່ ໂອ້ ຜູ້ຕູ້ ໂດນຂອງມາກ່ອນ ຖືກຂອງມາກ່ອນ. ເອົາແລ້ວ ຂອງເຫຼັກ ແຖວນັ້ນມັນມີແຕ່ໃຊ້ແນວນັ້ນ. ແຖວອັນທາງເທິງນີ້ ຄືກັນກັບແຖວອັນວິຫຼອກວິຫຼະ ເຊໂປນ ເມືອງພີນນີ້ ໂອ້ ຂ້ອຍໄປເອົາເມຍຂ້ອຍບ້ານກັງນີ້ ບ້ານກັງນີ້ ປົດເກີບອອກ ມັນບັດມີຫົວກະໄດເນາະ ປົດເກີບຢູ່ໃນຮ້ານກະໄດນີ້ ມັນລົງໄປເກັບເອົາເບິດ ໃສ່ກະຕ່າ ມັນຂຶ້ນມາມ້ຽນໃນສ້ວມພຸ້ນເບິດໄດ໋. ເກີບມັນບໍ່ເຊື່ອໝັ້ນນຳບ້ານມັນ ເມຍຂ້ອຍນະ. ຢ້ານເຂົາໃສ່ຂອງບໍ່? ເອົາ ຂ້ອຍເຮັດໃຫ້ກໍໄດ້ອັນນີ້ນັ້ນ ອັນຂອງໃສ່ເກີບນັ້ນ. ມາໂລດ ໃຜຕ້ອງການນະ ມາ ຂ້ອຍຊິເຮັດໃຫ້ໂລດ. ອັນແນວໃສ່ອັນ ໃຫ້ມັນອັນນັ້ນນະ ກໍນະ ອັນນັ້ນຂາຍໝາກທຸບແຍ່ນີ້ ເອົາປະສົມນັ້ນ ເຈົ້າໄປຢຽບປັບແມ່ນບໍ່ ຂອງສາລະເພັດຢູ່ໃນຫັ້ນມັນ ໝາກຕຳແຍ ໝາກຕຳແຍມັນປັກຕີນເຈົ້າແລ້ວ ໂຕສາລະເພັດແລ່ນເຂົ້າເລີຍ. ມັນຊິເຮັດໃຫ້ຊົ່ວໂມງໜຶ່ງຕາຍກໍໄດ້. ອັນເຮັດນະ ຂ້ອຍເຮັດໃຫ້ກໍໄດ້ ໄປຕ້ອງການມາໂລດ ຂ້ອຍເວົ້າຊື່ໆນີ້ ມັນຊິເປີດແລ້ວ ອັນນັ້ນກິນແມ່ນະ ບໍ່ແມ່ນວ່າຂ້ອຍຂີ້ຄຸຍໄດ້ມາ ມາແລ້ວລອງມາໂລດກໍໄດ້ ນ້ຳກ້ອນແລ້ວເປື່ອຍ ນັ້ນ ເຂົາແຍກເອົາພອກນ້ຳ ບໍ່ແມ່ນວ່າຂ້ອຍນັ້ນ ແມ່ນ ຂີ້ຄຸຍໄດ້ ເຮັດແລ້ວລອງເບິ່ງໂລດກໍໄດ້ ອັນເຮັດໃສ່ອັນເຄື່ອງອັນນີ້ນະ ບໍ່ແມ່ນວ່າຂ້ອຍຂີ້ຄຸຍໄດ້ ເຮັດແລ້ວລະຜ່ານເບິ່ງວ່າຊັ້ນ ເຮົາກໍບໍ່ຜ່ານນັ້ນ ໂຕມັນຊິອັນນັ້ນນະ ໝາບໍ່ ໄກ່ບໍ່ເນາະ ໂອ້ ເອີ ໄປຖ່າຍໃສ່ຕີນໄກ່ນັ້ນ ມັນຈັກນາທີມັນຊິຕາຍນັ້ນ ເອົາໂລດແຫຼະ ຂ້ອຍຊິເຮັດໃຫ້ໂລດ ເນາະ ປະຕູ ຊິອຳຫອມໄປຈັ່ງ ເຕີ ອັນເລື່ອງເຂົາເຮັດໂຕນີ້ນັ້ນ ນີ້ ຂຶ້ນໄປອະລວຍຂອນແກ່ນນີ້ ມີແຕ່ຢາກໃຊ້ແນວນີ້ ບໍ່ ເອີ ເນາະ ຊິເວົ້າອັນນັ້ນພຽງ ຂ້ອຍໄປຄາວນັ້ນກັບອັນນີ້ນະ ພັນໂທອັນຄຳໝັ້ນນີ້ ພັນໂທຄຳໝັ້ນ ພັນໂທອັນນີ້ລະ ຂຶ້ນໄປນີ້ຢູ່ກອງບິນນີ້ແຕ່ຄາວນັ້ນ ຂຶ້ນໄປລະ ຂ້ອຍເຫັນໝູ່ນັ້ນ ເວົ້າຂໍອະນຸຍາດນະ ປົດເກີບອອກແຕ່ອັນຕີນແລ້ວເອົາມານັ່ງໄວ້ ເອົ້າ ເຂົາເຮັດຫຍັງ ຂ້ອຍຍັງ ຂ້ອຍບໍ່ຈັກເດ້ບັດນີ້ ຂ້ອຍນະປາຢູ່ຫົວກະໄດລຸ່ມພຸ້ນແຫຼະ ຂ້ອຍບໍ່ຈັກເດ້ ເນາະ ບັດແລ້ວບັດເຂົາເວົ້າ ປາດໂທ້ ເຂົາໃສ່ໃນເກີບເຈົ້າ ເຈົ້າຕາຍແລ້ວ ບຸນແຕ່ຂ້ອຍບໍ່ ເຂົາບໍ່ໃສ່ເກີບຂ້ອຍ ຂ້ອຍກໍບໍ່ຈັກຫຍັງແຕ່ຄາວນັ້ນ ຄືຄູ່ມື້ນີ້ ບໍ່ ຈະໄປນັ່ງຢູ່ອັນເຊີຍໆຢູ່ ເຫັນບໍ່ ມື້ອັນຂ້ອຍໄປຂໍເມຍຂ້ອຍອັນ ຢູ່ບ້ານອັນນີ້ກໍ ນີ້ນະ ບໍ່ ວານຊືນນີ້ນັ້ນນະ ເຖົ້າຈ່ອຍໆອັນນັ້ນ ຂ້ອຍຮູ້ຈັກໂລດ ຢູ່ບ້ານນັ້ນ ອັນນີ້ເມຍຂ້ອຍນີ້ບ້ານນັ້ນ ບ້ານບຸງປໍນີ້ ອັນອີອັນເມື່ອວານຊືນນີ້ນະ ໂອ້ ເຖົ້ານັ້ນຂະໜາດກວ່າໝູ່ ຂ້ອຍເວົ້າຊື່ແຫຼະ ຫາກຂ້ອຍບໍ່ໄດ້ຄິດ ຂ້ອຍຈົດຈັບມື ໂອ້ຍ ສະບາຍອ້າຍເອີຍ ມື້ໃດມື້ໜຶ່ງຊິໄປຫຼິ້ນເຮືອນເດີ ຂ້ອຍຄິດແຕ່ກໍຫົວຢູ່ແຫຼະ ເພິ່ນນັ້ນ ເອີ ບ້ານເມຍຂ້ອຍບ້ານປຸງປໍນີ້ໃດ ຄືເພິ່ນວ່າຂ້ອຍນັ້ນຂຶ້ນໄປບ້ານ ໄປບ້ານເພິ່ນຊິບໍ່ຈັກໃຜແຫຼະ ເນາະ ຂ້ອຍບໍ່ສາມາດໄປຜູ້ດຽວດອກ ຄັນຄົນຊ່ຳຂ້ອຍນີ້ ສາລະວັນ ອັດຕະປອກຕາປືແມ່ນບໍ່ ໂດຍ ຕາອອກຕາໂອ້ຍ ຂ້ອຍໄປທົ່ວເບິດແລ້ວ ໂດຍ ຄັນຂ້ອຍຜ່ານບໍ່ໄດ້ ຂ້ອຍບໍ່ຍ່າງໄປດອກ ລະວັງເດີ ໂອ້ ຄັນຂ້ອຍກະລູກປືນຂ້ອຍກະມີ ເອົ້າ ໂອ້ ຈັກໃຜກັບໃຜແລ້ວບັດນີ້ ເນາະ ອາວຸດໃຜກະມີຄືກັນ ເນາະ ຄັນເຈົ້າພິງຂ້ອຍກະ ຂ້ອຍຟາດຫົວເຈົ້າແຫຼະ ເຫັນບໍ່ ຂ້ອຍໄປຂໍອັນນາງເຮງຢູ່ຫ້ວຍລາດນີ້ ເອີ ບ່າວເພິ່ນຖືອັນໝວກໃຫຍ່ເວົ້າເຄັ່ງໆໂຍກ ຂ້ອຍຂູ່ຫົວເລີຍລະມື້ນັ້ນ ຂ້ອຍບໍ່ຊິຢ້ານຫົວເຈົ້າພຽງ ເນາະ ພໍ່ຕູ້ ລູກປືນ ຂ້ອຍ ເຈົ້າພາດແມ່ນເຊັດຂ້ອຍເນາະ ເອົາແລ້ວ ປືນໃຜຊິແຮງກວ່າກັນເນາະ ຂ້ອຍກະນັກສູ້ຄືກັນແຫຼະ ເອົາແລ້ວ ເອີ ນັກຕໍ່ຕ້ານຄືກັນລະ ເອົາແລ້ວ ເອົາເບິ່ງດູວ່າ ປືນເຈົ້າກັບປືນຂ້ອຍກະ ໂຕໃດມັນຊິອັນນັ້ນ ເຈົ້າຄົງອັນປືນໄດ້ກະຄົງ ຄົງປືນບໍ່ໄດ້ກະບໍ່ຢູ່ ເຂົາກະຕອກຫົວເຈົ້າ ນຳໄລໄປສັງ ເນາະ ຂ້ອຍເວົ້າຊື່ນັ້ນເດ້ ກາເຟຊິມັນແຊບວ່າ ເອີ ແທ້ ເບິ່ງ ເພິ່ນຊິຊື້ມາຝາກອີກເທື່ອໜ້ານະ ໄປໃດ ໄປໃດ ຄັກບໍ່ ຄັກແລ້ວ ຄັກແລ້ວ ໂອເຄ ຊິຈື່ຮ້ານມ້ຽນ ຊິຈື່ຮ້ານມ້ຽນ ຈື່ໄວ້ເດີ ຈານເດີ ຊື້ໄວ້ເພິ່ນເປັນອາຫານ ເຂົາເອົາຫຍັງໃສ່ນີ້ ເຈົ້າຄືນົວແທ້ ນະ ເນາະ ຜູ້ສາວເຮັດໃຫ້ຈັກນີ້ ອັນແນວເຂົາໃສ່ນີ້ມັນນົວໄດ້ໃດ ແຊບບໍ່ ຍັງເປັນຜູ້ສາວງາມຂາຍໄປຈັກ ຈັກວ່າເອົາທາງໃນໃສ່ກໍບໍ່ຈັກອັນນີ້ ຄືນົມດູຫຼັກໆນະ ໂຍ ຄັນເອົາອັນນົມໃສ່ໃຄໄດ້ເນາະ ຢ້ານເອົາໂຕອັນແນວອື່ນພຸ້ນນັ້ນ ມັນຈັ່ງນົວນີ້ນະ ແຕ່ຢ່າງອື່ນຍັງບໍ່ຮູ້ມີຫຍັງແດ່ ຂ້ອຍຈັ່ງວ່າເລື່ອງການໄປນີ້ ອ້າຍນ້ອງເອີຍ ຂ້ອຍຈັ່ງວ່າມາໂລດ ມາເຂົ້ານຳຂ້ອຍນີ້ ຂ້ອຍຊິເຂົ້າໃຫ້ ຂະໜາດວຽງຈັນຈັກຫຼັກແຕ່ນີ້ໄປ ຂ້ອຍເຂົ້າບໍ່ຮອດນາທີໜຶ່ງນີ້ ຮອດປັບໂລດ ຈັນໄມ້ຢູ່ພຸ້ນເນາະ ຈັນໄມ້ຢູ່ພຸ້ນ ຫຼານຂ້ອຍນີ້ ມັນຮ້ອງຂ້ອຍໃນປູນີ້ ພໍ່ມັນຢູ່ບ້ານຫ້ວຍເໝົານີ້ ເຈົ້າຊູຕິງເດີ ຂ້ອຍຊິເຂົ້າໃຫ້ເຈົ້າ ຂ້ອຍພາດ 2 ນາທີປາບ ເຂົ້າແລ້ວ ເຂົ້າແລ້ວປູເອີຍ ແນ່ ບໍ່ຍາກ ເຈົ້າຊິຢູ່ຮ້ອຍ ກຸງເທບແມ່ນບໍ່ ມັນພັນກວ່າຫຼັກພຸ້ນເດ້ ກຸງເທບນີ້ ຜູ້ທີ່ 2 ນາທີຮອດປັບ ຂ້ອຍເບິ່ງນີ້ ເອົາແລ້ວ ໃສ່ຄັນຢູ່ພີ້ຮອດພຸ້ນປັບເນາະ ຮອດພຸ້ນປັບໂລດໃດ ຂໍແຕ່ໃຫ້ຂ້ອຍຮູ້ຈັກຊື່ ຂ້ອຍເວົ້າຊື່ນີ້ແຫຼະ ຮອດເຂົາກໍໂທບອກ ຄືເຂົາເວົ້າໄປໃນສາວຕູ້ ນີ້ຂໍອະນຸຍາດຖາມ ແບບຄືເຈົ້ານີ້ມີເຄື່ອງ ສົມມຸດເນາະ ນີ້ເວົ້າຍົກຕົວຢ່າງ ແບບຄືຜູ້ໄປນຳສອງຄົນສາມຄົນນີ້ ເຂົາວ່າກຸ້ມເອົາກັນໄດ້ນີ້ກໍແມ່ນມີບໍ່ແບບນີ້? ມີແລ້ວ ມີເນາະ ມີ ສົມມຸດວ່າເຂົ້າເຈົ້າ ເຈົ້າຈະກຸ້ມຈັກຄົນ ມາເຂົ້າໂລດນຳຂ້ອຍ ໄປອັນນັ້ນ ຈະກຸ້ມເບິດຄອບຄົວເຈົ້າກໍໄດ້ ຖ່າຍໜັງສັ້ນແບບນັ້ນ ຄອບຄົວເຈົ້າມີຈັກຄົນ ຂ້ອຍກໍເຮັດໃສ່ນະຫັ້ນ ຮຽບຮ້ອຍ ບໍ່ມີຫຍັງ ບໍ່ມີບັນຫາຫຍັງເບິດ ບໍ່ໄດ້ເຂົ້າໃກ້ກໍບໍ່ໄດ້ອີກ ໃຈ. ແບບນີ້ກໍມີ. ຂ້ອຍໄປນີ້ເດີນີ້ ນີ້ນະນີ້ ຢູ່ຫຼັກ 26 ນີ້ເນາະ ເພາະຂ້ອຍອະນຸຍາດນະ. ຂ້ອຍກໍໄປຫຼິ້ນກະຫຼີ່. ໝໍນັ້ນເຂົາເວົ້າວ່າມັນເປັນປອບ ເຂົາເວົ້າ ໝໍຫົວໜ້າກະຫຼີ່ຢູ່ຫັ້ນ. ເອົາແລ້ວ ເຂົາໄປແລ້ວ ກິນລູກຕົວເອງ. ຂ້ອຍໄປເທື່ອໜຶ່ງ ບໍ່ ຂ້ອຍໄປເທື່ອໜຶ່ງມັນບໍ່ໄດ້ທ້ວງປານໃດ ໄປເທື່ອທີສອງນີ້ມັນວ່າ ປູ້ ເຈົ້ານີ້ຂະໜາດວ່າຊັ້ນ ມີພິດສະລິກ ເພິ່ນວ່າ. ເອົ້າ ເຮັດໃດເຈົ້າຈັ່ງຮູ້ຈັກປານນັ້ນ? ບໍ່ ເຈົ້າເຮັດຂ້ອຍໄດ໋ນີ້ ຂ້ອຍກໍໃນນີ້ໄດ໋. ເອົາແລ້ວ ມັນບໍ່ຖືກຂ້ອຍນີ້ ເຈົ້າຈະໄປເຮັດແນວນັ້ນໄດ໋ ເຈົ້າຕາຍໄດ໋ ຂ້ອຍກໍເວົ້າໃນນີ້ໂລດໄດ໋ ເຈົ້າຕາຍໄດ໋ ຄັນຂ້ອຍຮູ້ຈັກນີ້ໄດ໋ ຂ້ອຍຮູ້ຈັກແລ້ວບາດນີ້ ເຈົ້າບອກຂ້ອຍແລ້ວ. ເອົ້າ ບໍ່ໄດ້ ມັນໂລດ ຂໍອະນຸຍາດເຖາະ ມັນວ່າ ຂ້ອຍເພີກເບິ່ງເຈົ້າ ເຈົ້າເປັນເພີກເນາະວ່າ. ເຈົ້າຊິເຮັດຈັກເທື່ອໄດ໋ນີ້ ເຈົ້າຕາຍພຸ້ນເດີວ່າ ຜູ້ຊາຍໄດ໋ ຫົວໜ້າກະຫຼີ່ນີ້ນານີ້ ລົງຄ້ອຍອັນໜອງຊິມ ອັນເຊໂນນີ້ ໄກພຽງນີ້. ໂອ້ ເມຍຂ້ອຍກໍຢູ່ອັນນູນໂຕນັ້ນຫັ້ນ ເມຍອັນ ເມຍຂ້ອຍເອົາ ຂ້ອຍປະແລ້ວນີ້ ອີແຍງນີ້ຊື່ເມຍຂ້ອຍ ຂ້ອຍບໍ່ຊິຕົວະໄປຫຍັງ ໄປທວງຂ້ອຍ. ໂອ້ ຂ້ອຍວ່າໝໍນີ້ສຳຄັນ ແຕ່ພໍເຂົາຈັ່ງວ່າໝໍນັ້ນເປັນປອບ ປອບອີ່ຫຼີ ມັນຮູ້ຈັກເບິດແລ້ວ. ຂ້ອຍເຮົາບໍ່ເພີກໃຜຂ້ອຍ. ບໍ່ເຮັດໃສ່ໃຜ.